ບາຍດີ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ ບໍ່ວ່າຈະເປັນພໍ່ແມ່ພີ່ນ້ອງທາງຝັ່ງລາວ ຫຼືທາງຝັ່ງໄທ ຫຼືທາງຕ່າງປະເທດ ກະຍິນດີຕ້ອນຮັບສູ່ຊ່ອງບ່າວຕ້ອມບ່າວລາວ Channel ຄືເກົ່າພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງ ມາກັບສາວສຸກຄືເກົ່າພີ່ນ້ອງ. ມື້ນີ້ກະຢູ່ໃຕ້ຕົ້ນໝາກມ່ວງເລີຍ ປ້າ ໝາກມ່ວງດົກຂະໜາດ. ອັນນີ້ອີກສາຍພັນໜຶ່ງເດ້ນີ້. ໝາກມ່ວງຕົ້ນດຽວມີຫຼາຍສາຍພັນ ຄືບໍ່ຄ່ອຍແຈ່ວມາກິນເນາະ. ໂອ້ຍ ຢາກເດ້ ແຈ່ວມີໄດ໋ ຈະບໍ່ເອົາມາຫຼັງຕູ້ເຢັນ ກັດເປັນໜ່ວຍ ແຕ່ວ່າຫຼົ່ນບັກຫຼາຍໆ ເກັບໃຫ້ພີ່ນ້ອງທີ່ເບິ່ງແດ່ ບ່າວຕ້ອມ. ໜ່ວຍໃຫຍ່ໆກໍຍັງຫຼົ່ນ ເອົາໄວ້ໄປກິນສົ້ມ. ກອບໆເລີຍເດ້ນີ້ຫະ ຊິເກັບໄປໃສ່ຕູ້ເຢັນໄວ້ອີກກ່ອນພີ່ນ້ອງເອີຍ. ຫຼົ່ນມາເຂົ້າກ້ອງນຳ ໃສ່ນີ້ໄວ້ ຫຼົ່ນບັກຫຼາຍໆພີ່ນ້ອງ ໂພດໆ. ເອີ ບັກໃຫຍ່ກໍຍັງຫຼົ່ນ. ໝາກມ່ວງຂຽວໃຫຍ່ນີ້ ບ່າວຕ້ອມກະບໍ່ໄດ້ລົງຄລິບຫຼາຍມື້ແລ້ວພີ່ນ້ອງ ທີ່ບໍ່ໄດ້ລົງຄລິບຫຼາຍມື້ກະຢູ່ໃນໄລຍະລໍຮັບເງິນເດືອນພີ່ນ້ອງ ວ່າມັນຊິໄດ້ຮັບບໍ່ ຫຼືບໍ່ໄດ້ຮັບ. ກະຖືວ່າດີໃຈຫຼາຍພີ່ນ້ອງ ບ່າວຕ້ອມກະໄດ້ຮັບເງິນເດືອນແລ້ວພີ່ນ້ອງ ກະຖືວ່າກອກພາສີຫຍັງຮຽບຮ້ອຍ ກະມັນກະຫັກ 5% ຕາມວາດພີ່ນ້ອງ. ໂອເຄ ຖືວ່າໄດ້ເງິນເດືອນເດືອນແລກເນາະ ກະຢາກມາເລົ່າສູ່ພີ່ນ້ອງ FC ຟັງ ແລ້ວກະມາຂອບຄຸນພີ່ນ້ອງ FC ທີ່ບໍ່ຂ້າມ ແມ່ນຫຼືບໍ່ເນາະ 5%. ແມ່ນເລີຍນະ ເພາະວ່າມັນຂຽນໃສ່ຫັ້ນວ່າຫັກ 5% ເພາະວ່າບ່າວຕ້ອມເຮັດເອງເດີພີ່ນ້ອງເນາະ ບ່າວຕ້ອມບໍ່ໄດ້ໃຫ້ສາວສຸກເຮັດໃຫ້ ສາວສຸກວ່າຊິເປັນຄົນເຮັດໃຫ້ ແຕ່ບ່າວຕ້ອມກະລົງມືເອງເລີຍ ໃຈຮ້ອນພີ່ນ້ອງເນາະ. ກັບເຂົ້າໄປເບິ່ງໃນ YouTube ເຂົາສອນແລ້ວກະເຮັດ. ໂອ້ ສຽງນົກເຂົາກະຮ້ອງຂະໜາດເລີຍພີ່ນ້ອງ. ມື້ນີ້ກະເລີຍຢາກອອກມາຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ທີ່ເພິ່ນຄອຍເປັນກຳລັງໃຈໃຫ້ບ່າວຕ້ອມເນາະພີ່ນ້ອງ. ຕອນນີ້ກະຖືວ່າໄດ້ຮັບເງິນເດືອນເດືອນແລກເນາະພີ່ນ້ອງ ຈາກທີ່ວ່າເຮັດມາແຕ່ດົນເນາະ. ແມ່ນ ເຮັດມາໄລຍະ 3-4 ປີກວ່າ ບໍ່ຈັກ 4 ປີ 4-5 ປີເດີພີ່ນ້ອງເນາະ. ແຕ່ວ່າຕ້ອງໄປຮຽນ ເລີ່ມຕັ້ງຊ່ອງຕັ້ງຫຍັງມາ ເຮັດມາແລ້ວກະຈຶ່ງໄດ້ຮັບເງິນເດືອນ ຖືວ່າ ເຮັດໄປຜູ້ດຽວຈົນເຂົາຄິດວ່າເປັນບ້າບໍ? ແມ່ນ ເຂົາກໍ ຫຼາຍຄົນເຂົາກໍວ່າ ໂອ້ ເປັນບ້າແລ້ວພີ່ນ້ອງເນາະ. ມື້ນັ້ນນັ່ງຢູ່ດີໆ ມີເງິນໂອນເຂົ້າມາບັນຊີເງິນບາດເນາະ ເງິນມາແຕ່ໃສ ບ່າວຕ້ອມກໍຕົກໃຈ ໃຫ້ສາວສຸກເບິ່ງ ສາວສຸກກໍວ່າ ໂອ້ຍ ແມ່ນໂອນຜິດບໍ່ວະ ກໍເລີຍລໍເບິ່ງ ກໍຖືວ່າບໍ່ໄດ້ໂອນຜິດພີ່ນ້ອງເນາະ ເປັນເງິນຂອງບ່າວຕ້ອມເອງ ທະນາຄານເພິ່ນປ່ຽນມາໃຫ້ເນາະ ພີ່ນ້ອງເນາະ. ຊຶ່ງ ເປັນເງິນເດືອນ YouTube ເນາະ. ແມ່ນ ຊຶ່ງບ່າວຕ້ອມກໍຢືນຢັນເປັນບັນຊີເງິນກີບ ບໍ່ໄດ້ໂອນມາບັນຊີເງິນບາດ ຊິແມ່ນເຂົາ ທາງທະນາຄານເຂົາກວດສອບວ່າມີບັນຊີບາດ ຫຼືບັນຊີກີບ ເພິ່ນຊິປ່ຽນໃຫ້ເລີຍນະ ພີ່ນ້ອງເນາະ. ຕັ້ງແຕ່ເຈົ້າເຮັດຊ່ອງ YouTube ມາເນາະ ໝູ່ຄູ່ຖາມຕະຫຼອດບໍ່ວ່າ ໄດ້ບໍ່ ໄດ້ບໍ່ເງິນ ໄດ້ບໍ່ເງິນ ບ່າວຕ້ອມກໍບໍ່ໄດ້ຕອບ ພີ່ນ້ອງເນາະ. ເອີ ບ່າວຕ້ອມກະ ບາງຄົນ ບາງເທື່ອບ່າວຕ້ອມກໍຕອບ ບາງເທື່ອບ່າວຕ້ອມກໍບໍ່ໄດ້ຕອບ ເຊີຍຢູ່ ພີ່ນ້ອງເນາະ. ຫຼາຍຄົນກໍຢາກຮູ້ ພີ່ນ້ອງເນາະ ວ່າໄດ້ຫຼືບໍ່ໄດ້ ໄດ້ແທ້ບໍ່ ເຫັນບ່າວຕ້ອມເຮັດເນາະ ເຫັນບ່າວຕ້ອມເຮັດຄລິບລົງນັ້ນລົງນີ້ ເວົ້ານັ້ນເວົ້ານີ້ຜູ້ດຽວ. ແມ່ນ ເວົ້າຜູ້ດຽວ. ແຕ່ກີ້ຕອນຊ່ວງບ່າວຕ້ອມຊິພັກກົດ ບ່າວຕ້ອມເຮັດຄລິບດຸໆ ພີ່ນ້ອງເນາະ ແຕ່ພໍຫຼັງໆມາກໍບໍ່ໄດ້ສູ້ລົງຄລິບ ພໍແຕ່ຜ່ານໄປ ຈົນໄດ້ມາແຕ່ງງານກັບສາວສຸກ ບ່າວຕ້ອມກໍຈັ່ງໄດ້ເຮັດຄລິບລົງ ແລ້ວກໍພໍມີຍອດວິວ ມີພີ່ນ້ອງ FC ມາຈາກຊ່ອງສາວສຸກ ເຂົ້າມາເບິ່ງຫຼາຍ ກະເງິນມັນກໍຂຶ້ນ ຂຶ້ນ ເວົ້າງ່າຍໆວ່າຂຶ້ນໃຫ້ມັນໄດ້ຄົບຈຳນວນວ່າຊັ້ນຊະ ເຕັມຈຳນວນ 100 ຫຼຽນທີ່ວ່າເພິ່ນຊຳລະໃຫ້. ກະບໍ່ໄດ້ຫຼວງໄດ້ຫຼາຍພີ່ນ້ອງ ເງິນເດືອນເດືອນແລກ ເດືອນແລກບໍ່ໄດ້ຫຼວງໄດ້ຫຼາຍ ໄດ້ພໍເຕີມບັດເນາະ ໄລ່ໆມາແລ້ວກະ ແມ່ນ ໄລ່ໆມາກະຊິສູສີກັບບ່າວຕ້ອມເຕີມບັດລົງຄລິບ. ແມ່ນບໍ່? ໄລຍະຜ່ານມາ ຫຼືວ່າຮອດບໍ່ພໍ ທ່ານບໍ່ຈັກພີ່ນ້ອງເນາະ. ກະບໍ່ເປັນຫຍັງເນາະ ເຮົາຮັກມັກກະເຮັດໄປເລື້ອຍໆ. ບໍ່ເປັນຫຍັງ ເດືອນແລກເນາະ ໄດ້ໜ້ອຍກະເອົາ ດີກວ່າບໍ່ໄດ້ ຖືວ່າຜ່ານ. ແມ່ນ ກະດີໃຈແລ້ວວ່າເງິນເຂົ້ານະ ເງິນເຂົ້າບັນຊີກະດີໃຈແລ້ວ ກະໂອເຄແລ້ວນະ. ຕໍ່ໄປກະຄືຊິບໍ່ໄດ້ຄິດຫຍັງຫຼາຍ ກະສູ້ໃໝ່ອີກເນາະພີ່ນ້ອງ. ໃນທີ່ສຸດເນາະ ບ່າວຕ້ອມກະໄດ້ຮັບເງິນເດືອນເດືອນແລກສັກເທື່ອໜຶ່ງເນາະ. ແມ່ນ ກະຖືວ່າ ເຮັດມາຖືວ່າບໍ່ໄດ້ຮັບຈັກເທື່ອເນາະ. ແມ່ນ ກະຖືວ່າປະສົບຜົນສຳເລັດພີ່ນ້ອງເນາະ ປະສົບຜົນສຳເລັດ ເຖິງວ່າມັນຊິເລັກນ້ອຍກະຢ່າ ເຮົາພູມໃຈເນາະແມ່ເນາະ ດີໃຈ. ອອກພາສີດ້ວຍຕົນເອງ ໃສ່ບັນຊີທະນາຄານດ້ວຍຕົນເອງ. ແມ່ນ ແລ້ວກໍລໍຟັງໃຈຈົດໃຈຈ່ອບ່າວຕ້ອມຈົນຮອດສິ້ນເດືອນທີ່ ແມ່ນ ເພິ່ນຊຳລະເງິນເນາະ ກໍລໍຟັງ ລໍຟັງໄປແລ້ວ ເພິ່ນກໍຊຳລະໃຫ້ເນາະພີ່ນ້ອງ. ແມ່ນ ລໍຟັງເພິ່ນ ທະນາຄານລາວ ອະນຸມັດໃຫ້ ເພິ່ນກໍອະນຸມັດໃຫ້ເນາະພີ່ນ້ອງ ໄປກວດສອບເອກເຊນອີ່ຫຍັງກໍຮຽບຮ້ອຍ. ກໍດີໃຈຍິ້ມເບິດ. ແມ່ນ ດີໃຈ. ບໍ່ຄິດວ່າຕົວເອງຊິກອກບັນຊີຖືກ. ແມ່ນ ເນາະ. ບໍ່ຄິດວ່າຊິໃສ່ບັນຊີໄດ້ ແມ່ນ ກອກບັນຊີໄດ້ນະພີ່ນ້ອງນະ ບໍ່ຄິດວ່າຊິກອກພາສີໄດ້ພີ່ນ້ອງເນາະ ເພາະວ່າຫຼາຍຄົນເຂົາກອກ ເຂົາມັນບໍ່ຢາກຜ່ານພີ່ນ້ອງເນາະ ເພາະວ່າ ແມ່ນ ຜ່ານຍາກ ຜ່ານຍາກ ພີ່ນ້ອງເອີຍ ກອກພາສີດຽວນີ້ ບ່າວຕ້ອມຖືວ່າ ໂອ້ ສຳເລັດພີ່ນ້ອງເອີຍ ທາງທະນາຄານກະຊຳລະເງິນໃຫ້ຮຽບຮ້ອຍໃນເດືອນນີ້. ແມ່ນ ຖືວ່າກໍຂໍ້ມູນອີ່ຫຍັງຖືກຕ້ອງໝົດແລ້ວເນາະ. ກໍໂລ່ງໃຈເນາະ ໂລ່ງໃຈ ຄິດວ່າຊິໄດ້ຖິ້ມຊ່ອງນີ້ແລ້ວພີ່ນ້ອງ. ແມ່ນ ທີແລກ ຄິດວ່າຊິໄດ້ຂາຍໄປແລ້ວພີ່ນ້ອງເນາະ. ບ່າວຕ້ອມກໍດີໃຈພູມໃຈແຮງ. ແມ່ນ ເງິນເດືອນເດືອນແລກພີ່ນ້ອງເອີຍ. ສາວສຸກກໍດີໃຈນຳເພິ່ນ ສາວສຸກກໍກຸ້ມໃຈທີແລກວ່າ ໂອ້ຍ ຢ້ານບ່າວຕ້ອມກອກບໍ່ຜ່ານເດ້ວ່າຊັ້ນ. ແມ່ນ ຈະກອກຖືກບໍ່ຖືກ ກອກຜູ້ດຽວເນາະ. ແມ່ນ ເຮັດຜູ້ດຽວເລີຍ. ທີແລກບອກວ່າ ຖ້າອັນສາວສຸກເບິ່ງນຳຈຶ່ງກອກ. ອັນນີ້ເພິ່ນເມືອຄ້າຍ ເພິ່ນກອກຜູ້ດຽວເລີຍ. ເປັນມື້ສອງມື້ເພື່ອເພິ່ນຊິກອກແລ້ວ. ແມ່ນ ກຸມກອກເອງ. ອັນນີ້ກໍບັນຍາກາດດີຂະໜາດ ລົມເຢັນ ນົກເຂົາກໍຂັນຢູ່ພີ່ນ້ອງເອີຍ. ບ່າວຕ້ອມກໍຍິງບໍ່ໄດ້ພີ່ນ້ອງເນາະ ສາວສຸກທ້ອງຊ່ວງນີ້ ຄືວ່າຖືພາ ບ່າວຕ້ອມກໍບໍ່ໄດ້. ນົກຫຼາຍພີ່ນ້ອງເອີຍ ຢູ່ໜ້າສາວສຸກນະ. ຫຼຽວໄປທາງໃດກໍເຫັນແຕ່ຮັງນົກ. ແມ່ນ. ບ່ອນບໍ່ຄ່ອຍມີຄົນລ່າມັນດອກແຖວນີ້ນະ. ແມ່ນ ບາດຍາມກ່ຽວເຂົ້າຫັ້ນແຫຼະ ຍາມເຂົ້າອອກມັນລົງກິນ ເບິດເລີຍເຂົ້າເຮົາ. ດຽວບ່າວຕ້ອມໄດ້ເງິນຢູທູບເດືອນໜ້າ ບ່າວຕ້ອມຊິຊື້ຈັກ ຊິຕັດໄມ້ແທນ ຕັດລົງໝົດພີ່ນ້ອງເນາະ. ເດືອນໜ້າບໍ່ໄດ້ດອກ ຍອດບໍ່ເຖິງ. ຍອດບໍ່ເຖິງ ໄດ້ເງິນເດືອນຢູທູບອີກກ່ອນ ຈັ່ງຊິຊື້ ອີກ 2-3 ເດືອນ ໜ້າຊິໄດ້ເງິນເດືອນອີກເທື່ອໜຶ່ງ. ແມ່ນ ວ່າຈະ ລາຄາຈັກກໍໜ້າຊິ 2-3 ພັນຢູ່ໄດ້ຈັກ. ຄັນບ່າວຕ້ອມມີຄລິບລົງເນາະ. ແມ່ນ ມີຄລິບ ມີເວລາຖ່າຍຄລິບກໍໜ້າຊິໄດ້ເນາະ. ຈັ່ງໃດກໍຝາກພໍ່ພີ່ນ້ອງ ເວລາຖ່າຍຄລິບປານໃດ. ຝາກພໍ່ພີ່ນ້ອງ FC ບໍ່ກົດຂ້າມໂຄສະນາພີ່ນ້ອງບ່າວຕ້ອມເດີ ບ່າວຕ້ອມໄດ້ຮັບເງິນແລ້ວພີ່ນ້ອງ ດີໃຈແລ້ວ. ຈັ່ງໃດກະ ຝາກພີ່ນ້ອງ FC ຫາເວລາວ່າງລົງຄລິບເນາະ. ແມ່ນໆ ຈະໄດ້ຫາເວລາວ່າງລົງຄລິບ ຕໍ່ໄປກໍຊິໄດ້ຂ້າມຖ່າຍຄລິບນຳກັບສາວສຸກເລື້ອຍໆ ເພາະວ່າຊິໄດ້ເຮັດບໍ່ກົບ ແລ້ວກະ ກະເສຍດາຍຈັກເຮົາເນາະພີ່ນ້ອງເອີຍ ສອງເຄື່ອງເນາະ ຈັກຕັດໄມ້. ແມ່ນ ຈັກຕັດໄມ້ ເພເບິດສອງ. ແມ່ນ. ຈັກຊິວ່າແນວໃດ. ບ່າວຕ້ອມກໍແປງບໍ່ເປັນແດ່ພີ່ນ້ອງເນາະ. ແມ່ນ ບໍ່ມີຄວາມຮູ້ເລື່ອງກະຈັກແດ່ບໍ່. ເມື່ອຍເອົາໄປແປງຈົນເສຍເງິນຖິ້ມລ້າໆນະພີ່ນ້ອງ ເຂົາເຈົ້າກໍແປງໃຫ້ບໍ່ໄດ້. ແມ່ນ ມີແຕ່ບ່າວຕ້ອມເພິ່ນວ່າ ຄັນໄດ້ເງິນເດືອນຢູທູບ ຈະຊິຊື້ໂຕລາຄາບໍ່ແພງ. ເອົາໂຕລາຄາບໍ່ແພງ ລາຄາ ຈັກສະຕີນນີ້ນະພີ່ນ້ອງ ທີ່ມັນຕັດໄມ້ ອັນສ່ຳແຂ້ງສ່ຳຂາ ເຮັດຮົ້ວເຮັດຫຍັງໄດ້ນີ້ນະ. ແມ່ນ ເຮັດເສົາ ຂຽນເສົາຫຍັງໄດ້. ຂຽນເສົາຂຽນຫຍັງ. ແມ່ນ ແລະຮັກສາຈັບດີບາດນີ້ ແມ່ວ່າຫັ້ນທໍ້ແລ້ວ. ມັນສອງອັນແລ້ວບໍ່ ແມ່ວ່າຊື້ ຈັກວ່າຄືສອງເຄື່ອງນີ້ນະ. ຈັກຕັດໄມ້ ເຮົາຕ້ອງໃຊ້ແລ້ວກໍຕ້ອງປ່ຽນແປງພ້ອມພີ່ນ້ອງເນາະ. ແມ່ນ ເພາະວ່າໄດ້ລ້າງກະບິວຕະຫຼອດ ເພາະວ່າກະບິວມັນຊິຕັນ ແຕ່ວ່າບ່າວຕ້ອມເຮັດບໍ່ເປັນເນາະ ເພາະວ່າບ່າວຕ້ອມບໍ່ເຄີຍໃຊ້ຈັກຕັດໄມ້ ບໍ່ເຄີຍນັ້ນ ຫາກໍມາຈັບຕອນມາຢູ່ນຳພໍ່ສຸກນີ້ພີ່ນ້ອງ ມາຈັບຈັກ ແຕ່ວ່າຢ່າງອື່ນນະ ບ່າວຕ້ອມພໍເຮັດໄດ້ພີ່ນ້ອງເນາະ ພໍປະເພດລົດຈັກລົດຫຍັງກໍແປງໄດ້ຢູ່ ປະເພດນັ້ນນີ້ພີ່ນ້ອງ. ອາຈານທອງໃບເພິ່ນກໍໃຊ້ຄືກັນເນາະ ແຕ່ວ່າ ເພິ່ນໃຊ້ ລາວໃຊ້ລາວແປງຫຍັງເນາະ ເຫັນໄດ້ຍິນສຽງລາວເລື່ອຍ ຈັກໜ້ອຍເຫັນດັບລາວກໍແປງ ເມື່ອກີ້ລາວກໍແປງ ອັນນີ້ເລື່ອຍອີກແລ້ວພີ່ນ້ອງ ສຽງແງນໆ ກໍຢາກໃຊ້ເພິ່ນມາຕັດຢູ່ ແຕ່ເພິ່ນກໍວຽກເພິ່ນຫຼາຍ ວຽກຫຼາຍ ເພິ່ນບໍ່ຄ່ອຍວ່າງ ເພິ່ນກໍບໍ່ຄ່ອຍວ່າງ ເຮົາກໍຢາກໄດ້ຈັກ ຄັນມີຈັກເອງກໍໃຄແດ່ເນາະ ມາຕັດເອົາເອງ ເຮົາກໍເລີຍກໍສູ້ຊົນຫາຄລິບລົງເນາະ. ຖ້າຢາກໄດ້ຕົວໃດກໍຕັດເອົານະພີ່ນ້ອງ ຖ້າເປັນຈັກຂອງຕົວເອງ. ເກັບເງິນມາຊື້ຈັກມ່ວນ. ດຽວຊິເກັບເງິນມາຊື້ຈັກ ຫຼາຍຢ່າງນະພີ່ນ້ອງເນາະ ໃຊ່. ຢາກເຮັດຫຼາຍຢ່າງ. ເຮັດຫຼາຍຢ່າງ ແຕ່ວ່າມັນກໍຄ່ອຍໆກ້າວໄປ ແມ່ນ ມັນບໍ່ແມ່ນຊິໄປເຮັດບາດດຽວເນາະ. ເພາະວ່າຫຼັກໆກໍຢາກໄດ້ຈັກນະພີ່ນ້ອງເນາະ ຕັດໄມ້ແຖວນີ້ລົງພີ່ນ້ອງ ເພາະວ່າໃຫ້ມັນແປນ. ຂອງບ່າວອ້າຍກໍເຄື່ອງໜຶ່ງລາຄາຕັ້ງ 8000. ຂ້ອຍຊິຕັດ ໝູ່ເພິ່ນຢືມໄປພີ່ນ້ອງເອີຍ ຢືມໄປແລ້ວກະເອົາມາສົ່ງ ແລ້ວກະອາໄຫຼ່ມັນບໍ່ເຫັນ. ແມ່ນ ອາໄຫຼ່ບໍ່ເຫັນ ແລ້ວກະໄປແປງບໍ່ໄດ້ ບາດນີ້ເພເລີຍ. ຈັກຕັດໄມ້ ເສຍດາຍໂຕນັ້ນນະ. ຢູ່ນຳເຈົ້າຂອງຕະຫຼອດ. ແມ່ນ ເພາະວ່າເຮົາໃຊ້ເອງ. ມັນບໍ່ເປັນຕາໃຫ້ຄົນຢືມໄປພີ່ນ້ອງ. ຂອງເຮົານີ້ກະຜິດພາດຍ້ອນວ່າພໍ່ອ້າຍເອົາໄປຕັດນຳໝູ່ນຳ ໂຕເຄື່ອງນັ້ນນະກະ ໄປຕັດແລ້ວກະເຂົາເຈົ້າບໍ່ຮັກສາ ມັນບໍ່ແມ່ນຂອງເຂົາເຈົ້າ. ມັນບໍ່ເປັນທີ່ວ່າຊິໃຫ້ຄົນອື່ນຢືມໄປເນາະພີ່ນ້ອງ. ແມ່ນ. ເຂົາເຈົ້າບໍ່ຮັກສາໃຫ້ເຮົາຢູ່ແລ້ວ ແບບນີ້ແຫຼະ ເຮົາກໍເລີຍວ່າເສຍໃຈໃນການທີ່ຄົນມັກຢືມເຄື່ອງຢືມຂອງເຮົາໄປ ແມ່ນໆ ເຮົາກໍເລີຍວ່າທໍ້ເບິດກຳລັງໃຈ ບໍ່ມີຄວາມຄິດວ່າຢາກໄດ້ມາອີກເລີຍ. ນີ້ບ່າວຕ້ອມແລ້ວ ບໍ່ຄິດຢາກໄດ້ບາດນີ້ ຢາກໄດ້ພີ່ນ້ອງ ເພາະວ່າ ຢາກໄດ້ກໍເປັນຂອງບ່າວຕ້ອມເອງ ແລ້ວກໍຮັກສາເອົາບາດນີ້ ບໍ່ໃຫ້ຄົນຢືມ. ຊິຕັດຕົ້ນໄມ້ແຖວເຮືອນນີ້ ເພາະວ່າ ກໍຊິຖາມແມ່ຫວາກ່ອນແຫຼະພີ່ນ້ອງເນາະ ວ່າເພິ່ນໃຫ້ຕັດຫຼືບໍ່ຕັດ ແຕ່ວ່າໃຈບ່າວຕ້ອມມັນຈະຕັດລົງໝົດ ເພາະວ່າກາງຄືນມາແລ້ວມັນຊິມີນົກເຄົ້ານະພີ່ນ້ອງເນາະ ນົກເຄົ້າມັນມັກມາຮ້ອງ ນົກ ເຄົ້າແມວນະພີ່ນ້ອງ ເຄົ້າແມວມັກມາຮ້ອງ ມັນມາຮ້ອງ. ຫຼາຍຄົນຜູ້ເຖົ້າຜູ້ແກ່ເພິ່ນກໍວ່າບໍ່ດີ ມັນຮ້ອງຂວັນແນວນັ້ນແນວນີ້ ແມ່ນ ເພາະວ່າມີຕົ້ນໄມ້ຕົ້ນຫຍັງ ໄມ້ໃຫຍ່ໄມ້ຫຍັງ ມັນມາຈັບພີ່ນ້ອງເນາະ ຖ້າວ່າເຮົາຕັດຖິ້ມຕັດຫຍັງຕົ້ນໄມ້. ມື້ນັ້ນສາວສຸກຕື່ນມາປະມານ 2 ໂມງກາງຄືນ ສາວສຸກໄດ້ຍິນສຽງຄືນົກເຄົ້ານີ້ແຫຼະມາຮ້ອງ. ແມ່ນ ມາຮ້ອງ ມັນມີຕົ້ນໄມ້ໃຫຍ່ ຄືມີຕົ້ນໄມ້ໃຫຍ່ເປັນ ມັນມາຈັບພີ່ນ້ອງ ຄັນມັນບໍ່ມີຕົ້ນໝອກຕົ້ນໄມ້ ມັນບໍ່ມາຈັບ ມັນກໍບໍ່ໄດ້ ຮ້ອງປານໃດເພິ່ນວ່າເນາະ. ອັນນີ້ບ່າວຕ້ອມວ່າຊິຕັດ ຊິຖາມແມ່ເພິ່ນ ໄດ້ຈັກມັນ ຄືຕົ້ນໂຕນີ້ບ່າວຕ້ອມກໍຂຶ້ນຮານແລ້ວພີ່ນ້ອງເນາະ ກໍຊິຕັດລົງ ຕັດລົງ ເພາະວ່າມັນເປັນໄມ້ ໄມ້ຫຍັງ ໄມ້ຈິກ ມັນກໍບໍ່ໄດ້ໃຊ້ອີ່ຫຍັງເນາະພີ່ນ້ອງເນາະ ຢາກບໍ່ຢາກ ມັນກໍມີແຕ່ມາ ຢ້ານມັນຫັກທັບຫັ້ນທັບນີ້. ແມ່ນ ມັນກໍຕັດລົງ ມັນໃກ້ບ້ານ ແມ່ນ ຄົນກໍຢ້ານມັນຫັກທັບ ແມ່ນ ຊຸມື້ນີ້ ແຖວນີ້ ພາຍຸມັນແຮງ ຮຸນແຮງ. ແຖວໄມ້ໃກ້ເຮືອນນີ້ ຖ້າມັນໃຫຍ່ນີ້ ເຮົາຊິຕັດບໍ່ໄດ້ ບ່າວຕ້ອມກໍຊິຖາມ ນີ້ຕັດຕະຫຼອດ ແມ່ເພິ່ນວ່າ ຕົ້ນສະຄາມແບບນີ້ ແບບນີ້ ມັນຂຶ້ນຫຍ້າໄວໆ ຕັດຖິ້ມ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເນາະ ບ່າວຕ້ອມກໍໄດ້ຢາກມາຂອບຄຸນ ຂອບຄຸນພີ່ນ້ອງ FC ໝົດສູ່ຜູ້ສູ່ຄົນພີ່ນ້ອງເນາະ. ຈັ່ງໃດບ່າວຕ້ອມຂໍຂອບຄຸນ ຂອບຄຸນຫຼາຍໆ ທີ່ເຂົ້າມາຮັບຊົມຮັບຟັງຊ່ອງບ່າວຕ້ອມເນາະພີ່ນ້ອງເນາະ ແລະກໍເຮັດໃຫ້ບ່າວຕ້ອມໄດ້ຮັບເງິນເດືອນເນາະພີ່ນ້ອງເນາະ. ຖືວ່າພີ່ນ້ອງ FC ກໍມີສ່ວນຮ່ວມນຳພີ່ນ້ອງ ນຳບ່າວຕ້ອມພີ່ນ້ອງເນາະ. ຈັ່ງໃດບ່າວຕ້ອມກໍຂໍອວຍພອນໄຊໃຫ້ພີ່ນ້ອງ FC ໝົດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະພີ່ນ້ອງເນາະ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະພີ່ນ້ອງເນາະ. ຕອນນີ້ສາວສຸກເພິ່ນກະໄປໜຶ້ງເຂົ້າແລ້ວພີ່ນ້ອງເນາະ ມັນຄ່ຳແລ້ວ. ທີແລກວ່າຊິໃຫ້ເພິ່ນຢູ່ຈົບຄລິບນຳແຫຼະພີ່ນ້ອງເນາະ ເພາະວ່າຕອນນັ້ນ ຕອນໜຶ່ງຫັ້ນຈົບຄລິບແລ້ວ ທາງອາຈານເພິ່ນຕັດໄມ້ພີ່ນ້ອງເນາະ ມັນກໍເລີຍນອງເຂົ້າໂທລະສັບ. ໂທລະສັບບ່າວຕ້ອມກໍບໍ່ໄດ້ໃຊ້ໄມແດ່ ບ່າວຕ້ອມບໍ່ມີໄມເນາະພີ່ນ້ອງເນາະ ມັນກໍເລີຍນອງແຮງ ບ່າວຕ້ອມກໍເລີຍໃຫ້ສາວສຸກໄປໜຶ້ງເຂົ້າກ່ອນເນາະພີ່ນ້ອງ ເພາະວ່າມັນຊິຄ່ຳພີ່ນ້ອງເນາະ. ຕອນນີ້ກໍຄ່ອຍຄ່ຳລົງແລງແລ້ວພີ່ນ້ອງເນາະ. ບ່າວຕ້ອມກໍຊິຂໍໂຕໄປເກືອເປັດເກືອໄກ່ພີ່ນ້ອງ ໄກ່ແຊວໆເນາະ ເພາະວ່າເປັດກໍລໍກິນແຕ່ນຳບ່າວຕ້ອມນະພີ່ນ້ອງເນາະ. ໄປນັ່ງເຝົ້າຢູ່ບ່ອນຖັງຮຳຫັ້ນແຫຼະພີ່ນ້ອງເນາະ ຈັ່ງແມ່ນຮູ້ເນາະ ວ່າແລ້ວມັນກໍເຄີຍກິນຫັ້ນນະພີ່ນ້ອງ ເຄີຍກິນແລ້ວກໍຖ້າແຕ່ນຳຄົນພີ່ນ້ອງເນາະ. ເພາະວ່າບ່າວຕ້ອມກໍບໍ່ຈັກແນວຊິນັ້ນ ເລີຍເອົາກົກກ້ວຍມາຊອຍປົນກັບຮຳໃຫ້ເພິ່ນ ເພາະວ່າມັນຫຼາຍແລ້ວ ເຮົາກໍຊື້ຮຳ ຮຳມັນກໍແພງພີ່ນ້ອງເນາະ ຄືວ່າຮຳກໍໂລໜຶ່ງ 6000 7000 ກວ່າຮອດເຂົ້າເປືອກພີ່ນ້ອງເນາະ. ບາງເທື່ອເຂົ້າເປືອກນີ້ໂລໜຶ່ງ 5500 6000 ເດ້ ແຕ່ວ່າຕອນນີ້ໜ້າຊິຂຶ້ນແລ້ວບໍ່ຈັກໂລເຂົ້າເປືອກນະພີ່ນ້ອງເນາະ ເພາະວ່າມັນຊິເຂົ້າລະດູຝົນແລ້ວພີ່ນ້ອງເນາະ. ເຂົ້າຫຼາຍໆຄົນທີ່ວ່າໄດ້ກະຊິໝົດແລ້ວພີ່ນ້ອງເນາະ ກໍເລີຍລາຄາເຂົ້າເປືອກກໍໜ້າຊິຂຶ້ນແລ້ວພີ່ນ້ອງເນາະ. ຈັ່ງໃດກໍຝາກພວກພີ່ນ້ອງກົດໄລ້ກົດແຊ ກົດຕິດຕາມເພື່ອເປັນກຳລັງໃຈໃຫ້ບ່າວຕ້ອມເຮັດຄລິບຕໍ່ໄປເດີພີ່ນ້ອງ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ບາຍ.